ບົດທີ 10 ນັກປະພັນ ເລຟ ໂຕນສະໂຕຍ ເລຟ ໂຕນສະໂຕຍ 1828 ເຖິງ 1910. ໜຶ່ງ ບາງຈຸດກ່ຽວກັບນັກປະພັນ ເລຟ ໂຕນສະໂຕຍ ເກີດເມື່ອວັນທີ 28 ເດືອນ 8 ປີ 1828 ທີ່ນິຄົມຢາສະນາໂປລິນາ ປະເທດຣັດເຊຍ ໃນຄອບຄົວຂຸນນາງ. ທ່ານໄດ້ເຂົ້າຮຽນທີ່ມະຫາວິທະຍາໄລກາຊານ, ຫຼັງຈາກນັ້ນ 2 ປີ ປະການຮຽນມາຄຸ້ມຄອງນິຄົມ. ປີ 1851 ທ່ານໄດ້ເຂົ້າເປັນທະຫານ ແລະ ປະຈຳການຢູ່ກາບກາດ. ໃນໄລຍະນັ້ນ ທ່ານໄດ້ກ້າວເຂົ້າສູ່ການເຄື່ອນໄຫວປະດິດແຕ່ງບົດປະພັນວັນນະຄະດີ. ໃນທີ່ສຸດ ທ່ານກໍໄດ້ກາຍເປັນນັກປະພັນທີ່ມີຊື່ສຽງໂດ່ງດັງໄປທົ່ວໂລກ. ທ່ານເສຍຊີວິດໃນປີ 7 ເດືອນ 11 ປີ 1910. ຜົນງານທີ່ດີເດັ່ນຂອງທ່ານມີຄື ຫຼັງຈາກການເຕັ້ນລຳ, ນະວະນິຍາຍໄວເດັກ 1865, ໄວເຍົາວະຊົນ 1854, ໄວໜຸ່ມ 1857, ເຊວັສໂຕໂປນ, ວັນນະກຳເອກ, ສົງຄາມ ແລະ ສັນຕິພາບ, ອານນາ ກາເລນີນາ. ສະເໜີເລື່ອງສົງຄາມ ແລະ ສັນຕິພາບ. ໜຶ່ງ ຄວາມເປັນມາ. ນະວະນິຍາຍ ແລະ ສັນຕິພາບ ເປັນຜົນງານທຳອິດທີ່ຍິ່ງໃຫຍ່ທີ່ໄດ້ນຳເອົາຊື່ສຽງຂອງໂຕນສະໂຕຍໄປທົ່ວໂລກ. ບົດປະພັນວັນນະຄະດີ ເປັນຜົນງານອັນລ້ຳເລີດຢູ່ໃນກະແສວັນນະຄະດີສັດຂະທັດວິຈານຂອງຣັດເຊຍ ແລະ ຂອງໂລກ. ສົງຄາມ ແລະ ສັນຕິພາບ ລວມມີສີ່ເຫຼັ້ມຄື ເຫຼັ້ມທີໜຶ່ງ ພັນລະນາລະຫວ່າງສົງຄາມໃນປີ 1805 ແລະ ມ້ວນທ້າຍໃນບັ້ນຮົບເອົາສແຕລິດ. ເຫຼັ້ມທີສອງ ພັນລະນາກ່ຽວກັບສົງຄາມໃນປີ 1806 ຫາ 1807 ແລະ ສັນຕິພາບກ່ອນປີ 1812. ເຫຼັ້ມທີສາມ ແລະ ສີ່ ພັນລະນາກ່ຽວກັບສົງຄາມກອບກູ້ປິຕິພູມ ແລະ ໄຊຊະນະອັນຍິ່ງໃຫຍ່ຂອງປະຊາຊົນຣັດເຊຍ, ຄວາມປະລາໄຊອັນໜັກໜ່ວງຂອງຜູ້ກອງທັບນາປີລີອົງຜູ້ຮຸກຮານ.